ສະບາຍດີທ່ານຜູ້ຊົມ, ສະບາຍດີ ວັນທີ 24 ພຶດສະພາ 2026. ຂ່າວນີ້ໝັ້ນໃຈວ່າທ່ານຜູ້ຊົມຫຼາຍທ່ານຄົງຊິຮັບຮູ້ແລ້ວ ກ່ຽວກັບເລື່ອງທີ່ມີຜູ້ຄົນໄດ້ເຂົ້າໄປໃນຖ້ຳຫັ້ນນະ ເພື່ອໄປທຳມາຫາກິນ ໄປຫາຮ່ອນເງິນຮ່ອນຄຳອີ່ຫຍັງປະມານນີ້ນະເຈົ້າ ຢູ່ທີ່ເມືອງດອກແຈ້ງ ແຂວງໄຊສົມບູນ ຄືວ່າໄດ້ເຂົ້າໄປໃນມື້ວັນທີ 20 ພຶດສະພາ 2026 ເຊິ່ງວ່າຕອນນັ້ນຖືວ່າໄດ້ເຂົ້າໄປນຳກັນທັງໝົດນີ້ແມ່ນແປດຄົນ ໄດ້ເຂົ້າໄປໃນຖ້ຳທີ່ວ່າມີຄວາມເລິກ ແລະກະມີຄວາມຍາວສະຫຼັບຊັບຊ້ອນກັນໄປ ເພາະວ່າຖ້ຳແຫ່ງນີ້ນີ້ ຕາມທີ່ແຫຼ່ງຂ່າວບອກມາວ່າ ມັນບໍ່ແມ່ນເປັນຖ້ຳກວ້າງຖ້ຳໃຫຍ່ ເພິ່ນເອີ້ນວ່າເປັນຮ່ອງຖ້ຳກໍວ່າໄດ້ ຫຼືຈະເອີ້ນອີກອັນໜຶ່ງກໍຄືເປັນອຸໂມງຖ້ຳ ມັນບໍ່ແມ່ນຖ້ຳໃຫຍ່ຖ້ຳກວ້າງຫັ້ນນະເຈົ້າ ຄິດພາບອອກ. ສະນັ້ນເມື່ອເຂົ້າໄປແລ້ວນະເຈົ້າ ຖືວ່າບໍ່ສາມາດອອກມາໄດ້ ແຕ່ວ່າອອກມາໄດ້ພຽງແຕ່ຄົນດຽວ ເພາະວ່າຜູ້ທີ່ອອກມາໄດ້ກ່ອນໝູ່ນັ້ນແມ່ນຕັດສິນໃຈໄດ້ລອຍນ້ຳອອກມາກ່ອນ. ເອົາ ເຮົາໄປເບິ່ງເລື່ອງລາວເຈົ້າທ່ານຜູ້ຊົມ ນັບຕັ້ງແຕ່ເລີ່ມຕົ້ນພຸ້ນແຫຼະ ຈົນມາຮອດປັດຈຸບັນນີ້ ຄວາມຄືບໜ້າຂອງການກອບກູ້ຊ່ວຍເຫຼືອຜູ້ປະສົບໄພ ຍັງຄົງຕິດຄ້າງຢູ່ໃນຖ້ຳເຈັດຊີວິດ ມາມື້ນີ້ຖືວ່າເປັນມື້ທີຫ້າເປັນທີ່ຮຽບຮ້ອຍແລ້ວເຈົ້າທ່ານຜູ້ຊົມ. ເຈົ້າ ແອດມິນຈະໃຫ້ທ່ານຜູ້ຊົມໄດ້ເບິ່ງປະມວນຂໍ້ມູນ ຮັບຮູ້ປະມວນຂໍ້ມູນເຈັດຊີວິດທີ່ຍັງຕິດຢູ່ໃນຖ້ຳທີ່ໄຊສົມບູນ ມາຮອດມື້ນີ້ຖືວ່າເປັນມື້ທີຫ້າແລ້ວເຈົ້າ. ປັດຈຸບັນນີ້ໜ່ວຍງານ ແລະກະຊ່ຽວຊານໃນລາວແດ່ ແລະກະກູ້ໄພຈາກໄທ ຖືວ່າກຽມສົມທົບຊ່ວຍເຫຼືອໃນການປະຕິບັດການຊອກຫາເຈັດຊີວິດທີ່ຕິດຢູ່ໃນຖ້ຳ ຢູ່ທີ່ວ່າທີ່ເມືອງລ່ອງແຈ້ງ ແຂວງໄຊສົມບູນ. ຖືວ່າມື້ນີ້ເຂົ້າເປັນມື້ທີຫ້າ ສູ່ວັນທີຫ້າເປັນທີ່ຮຽບຮ້ອຍ ຫຼັງຈາກທີ່ທັງໝົດຫັ້ນນະ ແມ່ນໄດ້ເຂົ້າໄປຫາແຮ່ ຫຼືວ່າທອງຄຳ ແລະ ລ່າສັດພ້ອມເນາະເຈົ້າທ່ານຜູ້ຊົມ. ຕາມຂໍ້ມູນເພິ່ນບອກວ່າຈັ່ງຊີ້ ເຂົ້າໄປຫາແຮ່ລ່າສັດຢູ່ໃນຖ້ຳຫັ້ນນະ ຖືວ່າແລ້ວເກີດມີຝົນຕົກໜັກ ເຮັດໃຫ້ນ້ຳປ່າໄຫຼຫຼາກເຂົ້າໃນຖ້ຳ ແລະກະປິດທາງອອກພ້ອມ. ສະຫຼຸບເຫດການກໍຄື ຈຸດເລີ່ມຕົ້ນເກີດຂຶ້ນໃນມື້ວັນທີ 20 ພຶດສະພາ 2026 ມີຊາວບ້ານແປດຄົນເຂົ້າໄປໃນຖ້ຳທີ່ວ່າມີຄວາມເລິກ ແລະກະສະຫຼັບຊັບຊ້ອນ. ນາທີຊີວິດຜູ້ລອດຊີວິດຄົນທີແປດ ເປີດເຜີຍໃຫ້ຮູ້ວ່າ ໃນຂະນະທີ່ຢູ່ທີ່ຊັ້ນທີສີ່ ໄດ້ເກີດນ້ຳປ່າໄຫຼທະລັກເຂົ້າຖ້ຳຫັ້ນຢ່າງວ່ອງໄວ. ສະນັ້ນຕົນເອງຈຶ່ງຕັດສິນໃຈວ່າຍນ້ຳ ຫຼືວ່າລອຍນ້ຳໜີອອກມາໄດ້ທັນການ. ສະຖານະການໃນປັດຈຸບັນອີກສີ່ຄົນ ອີກເຈັດຄົນເຈົ້າ ຂໍອະໄພເຈົ້າ ອີກເຈັດຄົນນັ້ນ ຖືວ່າຍັງຄົງຕິດຢູ່ພາຍໃນຖ້ຳຫັ້ນ. ສ່ວນວ່າທາງເຈົ້າໜ້າທີ່ທາງລາວເອງ ແລະ ພາກສ່ວນທີ່ກ່ຽວຂ້ອງຕ່າງໆ ກໍຖືວ່າໄດ້ລະດົມກັນກຳລັງ ພ້ອມເອົາຈັກສູບນ້ຳຫັ້ນນະມາສູບອອກ ແຕ່ວ່າອຸປະກອນທີ່ວ່າເອົາມາສູບນ້ຳຫຍັງຕ່າງໆນີ້ ຖືວ່າຍັງຄົງພົບພໍ້ອຸປະສັກຢ່າງຫຼວງຫຼາຍ ເນື່ອງຈາກວ່າມັນບໍ່ທັນກັບຝົນນີ້ລະເຈົ້າ ເພາະວ່າຝົນນີ້ຕົກຢູ່ຕະຫຼອດເນາະ ມີການຕົກຢູ່ຕໍ່ເນື່ອງ. ແລະກະການຊ່ວຍເຫຼືອນີ້ ທາງການລາວນີ້ ເພິ່ນເອງນີ້ກະແມ່ນວ່າໄດ້ປະສານຂໍຄວາມຊ່ວຍເຫຼືອຈາກໜ່ວຍກູ້ໄພໄທ ເພື່ອສະໜັບສະໜູນຜູ້ຊ່ຽວຊານທາງດ້ານການກູ້ໄພໃນພື້ນທີ່ທີ່ມີອາກາດທີ່ອັບ ມີນັກດຳນ້ຳພ້ອມ ແລະ ນອກຈາກນັ້ນກະມີອຸປະກອນພິເສດ ເພື່ອເລັ່ງຊອກຫາຜູ້ທີ່ຍັງຄົງຕິດຢູ່ໃນຖ້ຳທັງເຈັດຄົນນັ້ນຢ່າງຮີບດ່ວນ. ຖືວ່າເປັນວຽກງານທີ່ແຂ່ງຂັນກັນກັບເວລາແທ້ໆເຈົ້າທ່ານຜູ້ຊົມ. ໂດຍທີ່ຂໍ້ມູນເນາະ ຕອນນີ້ຕ້ອງຢັ້ງຢືນອີກຕື່ມໜ້ອຍໜຶ່ງ ຂໍ້ມູນຢ່າງເປັນທາງການທີ່ວ່າເພິ່ນໄດ້ສົ່ງໄປຫັ້ນນະ ຖືວ່ານີ້ຈາກແມ່ນເປັນຂໍ້ມູນ ຫຼືວ່າໃບສະເໜີຈາກທາງສະມາຄົມອາສາເພື່ອປະຊາຊົນລາວເຈົ້າ. ເພິ່ນເຮັດໃບສະເໜີເຖິງສະມາຄົມສາຍທານປະເທດໄທ ເລື່ອງຂອງການສະໜັບສະໜູນບຸກຄະລາກອນ ແລະ ອຸປະກອນຈັກດູດນ້ຳ ວັດຖຸຕ່າງໆ ໄປຮ່ວມຊ່ວຍເຈັດຊີວິດທີ່ຕິດຖ້ຳທີ່ແຂວງໄຊສົມບູນ ເມືອງດອກແຈ້ງ ແຂວງໄຊສົມບູນ. ມັນເປັນໂຮງບໍ່? ໂດຍ ທັງນີ້ທັງນັ້ນ ສະມາຄົມ ຫຼືວ່າອາສາເພື່ອປະຊາຊົນລາວນີ້ ເພິ່ນກະ ໂດຍ ໄດ້ອີງຕາມໜັງສືສະເໜີຂໍການຊ່ວຍເຫຼືອ ຂອງຫ້ອງວ່າການເມືອງລ່ອງແຈ້ງ ແຂວງໄຊສົມບູນ ເລກທີ ຫວກ ລຈ ລົງວັນທີ 23 ພຶດສະພາ 2026 ວ່າດ້ວຍການຂໍຄວາມຊ່ວຍເຫຼືອເຈັດຊີວິດທີ່ວ່າຍັງຕິດຢູ່ໃນຖ້ຳ. ສະມາຄົມອາສາເພື່ອປະຊາຊົນລາວ ເພິ່ນຖືເປັນກຽດສະເໜີໄປເຖິງທາງກູ້ໄພ ເພື່ອສະໜອງບຸກຄະລາກອນ ວິຊາສະເພາະ ແລະ ອຸປະກອນ ເພື່ອໄປໃຊ້ປະກອບສ່ວນຊ່ວຍສັງຄົມລາວທີ່ວ່າຍັງຄົງຕິດຢູ່ໃນຖ້ຳເຈັດຄົນ ຢູ່ທີ່ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ເຊິ່ງປັດຈຸບັນອາດບໍ່ພຽງພໍຕໍ່ການຊ່ວຍເຫຼືອ ແລະກະສິ່ງທີ່ຕ້ອງການເພີ່ມຕື່ມ ເພິ່ນມີລາຍລະອຽດພ້ອມເນາະ ເພິ່ນສະເໜີໄປມີ ໜຶ່ງ ສະເໜີເອົາບຸກຄະລາກອນ ແລະ ວິຊາສະເພາະຫັ້ນນະ ສອງ ກໍຄືສະເໜີເອົາເຄື່ອງຈັກດູດນ້ຳ ປັ່ນໄຟຟ້າ ເຄື່ອງສະແກນຄື້ນຄວາມຮ້ອນ ຊອກຫາຄົນ. ນີ້ຖືວ່າເປັນໃບສະເໜີຈາກທາງສະມາຄົມອາສາເພື່ອປະຊາຊົນລາວ. ເຈົ້າ ທີ່ວ່າອ່ານກໍຄືກະຕ້ອງຂໍອະໄພເຈົ້າທ່ານຜູ້ຊົມ ເນື່ອງຈາກວ່າເຮົາຄັດຈ້ອນເນາະ ເຮົາບໍ່ອ່ານລວມທັງໝົດຫັ້ນນະເຈົ້າ. ເຈົ້າ ຂ່າວອອກມາລ່າສຸດໃໝ່ໆໝາດໆ ເຈົ້າ ກໍຄືມາຮອດປັດຈຸບັນນີ້ ອີງຕາມຂໍ້ມູນຈາກເຟສບຸກ ອອກຊື່ ມານັດ ເຄ ອາດມົງກຸນ ຄັນອ່ານຊື່ຜິດຕ້ອງຂໍອະໄພ ເປັນພາສາອັງກິດເນາະ ແຕ່ອ່ານອອກເປັນສຽງພາສາລາວເຮົາ. ສະນັ້ນເພິ່ນເອງນີ້ກະໄດ້ໃຫ້ຂໍ້ມູນເດ້ນີ້ ເພິ່ນໃຫ້ຂໍ້ມູນອອກມາວ່າ ທີມກູ້ໄພ ຫຼືວ່າທີມກູ້ຊີບກູ້ໄພຈາກປະເທດໄທ ຕອນນີ້ຖືວ່າພວມດຳເນີນການເດີນທາງ ຂ້າມມາຮອດດ່ານສາກົນຂົວມິດຕະພາບວຽງຈັນ ໜອງຄາຍ ໃຫ້ໄປຮອດໄປເຖິງ ສຳເລັດພາລະກິດຢ່າງປອດໄພ. ອັນນີ້ຖືວ່າເພິ່ນເດີນທາງມາຮອດຂົວມິດຕະພາບລາວໄທແຫ່ງທີ 1 ນີ້ເດີເຈົ້າ ວຽງຈັນ ໜອງຄາຍ. ນີ້ຖືວ່າເປັນຂໍ້ມູນລ່າສຸດອອກມາໃຫ້ເຮົາໄດ້ຮັບຮູ້ເນາະ. ເພິ່ນມານີ້ກະມີການຂົນເອົາວັດຖຸອຸປະກອນຕ່າງໆ ທີ່ທາງກູ້ໄພລາວເພິ່ນໄດ້ສະເໜີໄປນີ້ລະເຈົ້າ. ບໍ່ວ່າຈະເປັນອຸປະກອນກ່ຽວກັບການດຳນ້ຳບໍ ອີ່ຫຍັງປະມານນັ້ນເນາະ ປະເພດພວກຄື້ນຄວາມຖີ່ຫຍັງຕ່າງໆນະເຈົ້າ ທ່ານຜູ້ຊົມ ທີ່ວ່າເປັນອຸປະກອນຊ່ວຍເຫຼືອໃນການກອບກູ້ຫຍັງປະມານນັ້ນ. ເຈົ້າ ນີ້ລະຖືວ່າເປັນການຮ່ວມມື ເປັນມິດຕະພາບທີ່ດີໆ ຮັກແພງເຊິ່ງກັນແລະກັນເນາະ ທ່ານບ້ານໃກ້ເມືອງເຮືອນຄຽງ ຖືວ່າເປັນມິດຕະພາບທີ່ດີວ່າຊັ້ນຊະເນາະ. ກ່ອນໜ້ານີ້ກ່ຽວກັບຄິດເຫັນພາບຕອນທີ່ວ່າເລື່ອງຕິດຖ້ຳນີ້ ກະຍ້ອນໄປຄືນຕອນໝູປ່າບໍ ເພິ່ນເອີ້ນວ່າໝູປ່າອາຄາເດມີບໍ ທີ່ວ່າໄປຕິດຢູ່ໃນຖ້ຳຫັ້ນນະເຈົ້າ. ແອດມິນແທ້ກໍບໍ່ຈື່ປານໃດ. ທາງກູ້ໄພລາວເຮົານີ້ ເພິ່ນເອງກໍໄດ້ສົ່ງກູ້ໄພເຂົ້າໄປກອບກູ້ຊ່ວຍເຫຼືອເຊັ່ນດຽວກັນນະເຈົ້າ. ເຖິງແມ່ນວ່າອຸປະກອນຫຍັງຕ່າງໆ ທີ່ຈະບໍ່ໄດ້ມີທັນສະໄໝຄືກັນກັບເພິ່ນກໍຢ່າ ແຕ່ນີ້ມັນໝາຍເຖິງຈິດອາສາ ໝາຍເຖິງບ້ານໃກ້ເຮືອນຄຽງທີ່ດີເນາະ ມີການຊ່ວຍເຫຼືອເຊິ່ງກັນແລະກັນ. ໃນລາວເຮົາກໍເຄີຍໄດ້ສົ່ງໄປຊ່ວຍເພິ່ນໃນຄັ້ງນັ້ນເນາະເຈົ້າ. ມາທ່ຽວນີ້ຄືກັນ ຖ້າຫາກວ່າເຮົາໄດ້ເກີດອຸບັດຕິເຫດບໍ ຫຼືວ່າສຸກເສີນ ໂດຍສະເພາະແມ່ນໄພພິບັດນີ້ແຫຼະ ນ້ຳຖ້ວມສຸກເສີນບໍ ຫຼືວ່າອີ່ຫຍັງຕ່າງໆ ຄືກັນກັບເຫດການນີ້ນະ ເຮົາກໍມີການປະສານຊ່ວຍເຫຼືອ. ນີ້ເຈົ້າທ່ານຜູ້ຊົມ ຖ້າຫາກວ່າມັນເກີນຄວາມທີ່ວ່າເຮົາຈະເຮັດໄດ້ຫຍັງປະມານນີ້ຫັ້ນນະ ເພິ່ນກໍຈະມີການຊ່ວຍເຫຼືອກັນຫັ້ນນະ ມີການສະເໜີເນາະ. ອີກຢ່າງໜຶ່ງກໍຄືຊ່ວງທີ່ນ້ຳຖ້ວມຢູ່ໄທ ໃນຊ່ວງຫວ່າງກີ້ນີ້ນະເຈົ້າ ກໍຖືວ່າລາວເຮົາກໍໄດ້ເຂົ້າໄປຊ່ວຍເຫຼືອ ໄທເພິ່ນກໍມາຊ່ວຍເຫຼືອລາວ ລາວກໍໄປຊ່ວຍເຫຼືອໄທເຈົ້າທ່ານຜູ້ຊົມ. ອັນນີ້ຖືວ່າເປັນເລື່ອງທີ່ໜ້າພາກພູມໃຈ ປຶ້ມໃຈອີ່ຫຼີນຳສອງປະເທດເນາະ ທີ່ໄດ້ມີການຊ່ວຍເຫຼືອເຊິ່ງກັນແລະກັນ. ເຈົ້າ ຕອນນີ້ຖືວ່າເປັນມື້ທີ 5 ນີ້ແລ້ວເນາະເຈົ້າ. ສະນັ້ນນີ້ເປັນການລາຍງານອັບເດດລ່າສຸດໃຫ້ກັບທ່ານຜູ້ຊົມໄດ້ເບິ່ງຂັ້ນຕອນໃນຕອນນີ້. ສ່ວນວ່າຢູ່ທີ່ພື້ນທີ່ເນາະ ພື້ນທີ່ເກີດເຫດຫັ້ນນະເຈົ້າ. ສະນັ້ນຢູ່ທີ່ພື້ນທີ່ເກີດເຫດນີ້ ເພິ່ນກະຍັງຄົງໄດ້ມີການພະຍາຍາມຊ່ວຍເຫຼືອກັນຈາກທາງພາກສ່ວນທີ່ກ່ຽວຂ້ອງເບື້ອງຝັ່ງລາວເຮົານີ້ແຫຼະເນາະ ໂດຍສະເພາະແມ່ນກູ້ໄພນີ້ ກູ້ໄພນາກນ້ອຍອີ່ຫຍັງຕ່າງໆນີ້ ກະຖືວ່າໄດ້ເຂົ້າຊ່ວຍກູ້ໄພ ໜ່ວຍງານຮັບຜິດຊອບທັງເມືອງທັງແຂວງເອງ ເພິ່ນກໍບໍ່ໄດ້ຢູ່ເສີຍໆເນາະ ຖືວ່າຮີບຮ້ອນຊອກວິທີແກ້ໄຂ ເພື່ອວ່າຢາກໃຫ້ມັນທ່ວງທັນກັບເວລາຫັ້ນນະເຈົ້າ. ເພາະວ່າຕອນນີ້ອຸປະສັກອີ່ຫຼີແທ້ໆນີ້ນະເນາະ ແມ່ນເພິ່ນຢ້ານຝົນມັນຊິຕົກແຮງມາກວ່າເກົ່ານີ້ອີກ. ຖ້າຫາກວ່າຕົກແຮງຕົກໜັກເຂົ້າມານີ້ອີກນີ້ ນ້ຳນີ້ມັນຈະທະລັກໄຫຼເຂົ້າໄປ. ເຮົາຈະເວົ້າອີກເທື່ອໜຶ່ງກໍຄື ຄັນຊິວ່າຖ້ຳມັນກໍບໍ່ແມ່ນເຈົ້າທ່ານຜູ້ຊົມ ມັນເປັນອຸໂມງນ້ອຍໆປາກຖ້ຳ. ເຂົ້າໄປ. ແຕ່ວ່າຢູ່ໃນຖ້ຳນີ້ມັນກໍຈະເປັນລັກສະນະແບບວ່າ ເປັນບ່ອນສູງ ບ່ອນຕ່ຳ ອີ່ຫຍັງຕ່າງໆແດ່ນີ້ນະ. ຖ້າຫາກວ່ານ້ຳມັນເຂົ້າໄປຫຼາຍ ມັນຖ້ວມ ມັນເຕັມມານີ້ ທ່ານຜູ້ຊົມຄິດພາບເບິ່ງວ່າມັນຈະເປັນຈັ່ງໃດເນາະ. ອັນນີ້ກໍຖືວ່າເພິ່ນພະຍາຍາມນະທີ່ຈະເລັ່ງຮີບມືຊ່ວຍເຫຼືອຫັ້ນນະເຈົ້າ. ສ່ວນວ່າພໍ່ແມ່ພີ່ນ້ອງນີ້ກໍໃຫ້ການລໍຄອຍດ້ວຍໃຈຈົດໃຈຈ່ໍເນາະ ຄິດຮອດລູກຮອດຫຼານຂອງຕົນເອງ. ພິທີກຳຕ່າງໆດ້ວຍຄວາມເຊື່ອຖື ອັນນີ້ແມ່ນເພິ່ນກໍເຮັດເນາະ ເພື່ອເປັນທາງເພິ່ງທາງຈິດໃຈ ແລ້ວກໍເປັນການເຊື່ອຖືສະເພາະເນາະ. ສະນັ້ນກໍເຮັດທຸກວິທີທາງເຈົ້າ. ທ່ານຜູ້ຊົມ ເຮົາກໍລໍຖ້າຕິດຕາມ ກໍຫວັງຢ່າງຍິ່ງວ່າທັງເຈັດຊີວິດ ແລະກະອາສາຜູ້ທີ່ຈະເຂົ້າໄປໃນຫັ້ນ ກໍຂໍໃຫ້ປອດໄພ ເຮັດພາລະກິດລຸລ່ວງໄປດ້ວຍດີ. ບໍ່ວ່າຈະເປັນຄົນລາວ ຄົນໄທ ຄົນຫຍັງກະຢ່າເນາະເຈົ້າ ທີ່ເຂົ້າຮ່ວມພາລະກິດຈັ່ງຊີ້ ກໍຂໍໃຫ້ປອດໄພ ຈົ່ງມີສະຕິລະມັດລະວັງເດີເຈົ້າ ຜູ້ເຂົ້າໄປກະດີ. ສະນັ້ນຕ້ອງແມ່ນອາໄສຄົນທີ່ວ່າຊຳນິຊຳນານ ມີປະສົບການສູງອີ່ຫຼີເດ້. ໂດຍສະເພາະແມ່ນບ່ອນມັນຊື້ນ ບ່ອນທີ່ອາກາດອັບ ມັນບໍ່ມີອາກາດຖ່າຍເທຕ່າງໆນີ້ນະເຈົ້າ. ຖ້າຫາກວ່າບໍ່ຊ່ຽວຊານ ບໍ່ເກັ່ງແທ້ໆນີ້ກໍ ໂອ້ ມີຄວາມສ່ຽງສູງເຊັ່ນດຽວກັນ. ສະນັ້ນຕ້ອງຂໍສົ່ງແຮງກຳລັງໃຈໄປໃຫ້ທຸກພາກສ່ວນທີ່ກ່ຽວຂ້ອງເຈົ້າ. ເຈົ້າທ່ານຜູ້ຊົມ ເປັນຈັ່ງໃດເຮົາກໍຈະມາຕິດຕາມກັນຕື່ມເນາະ. ຖືວ່ານີ້ອັບເດດທ່ານຜູ້ຊົມໄດ້ເບິ່ງ. ຂອບໃຈທີ່ຕາມຮັບຊົມ. ສະບາຍດີເຈົ້າ. ຄັນແມ່ນໄທເຂົາບໍ່ໄດ້ນິ່ງນອນໃຈປານນີ້ເນາະ. ພໍຂີ່ຍົນເຂົາກໍເອົາຍົນສົ່ງ ພໍຂີ່ລົດເຂົາເອົາລົດສົ່ງ. ຢູ່ໄທບໍ່ໄດ້ຍາກຄືລາວ ຢູ່ລາວພາກັນຊື້ ຂີ່ລົດຕູ້ຍັງຕາຍ ມັນວົງເຕີເລີຍ. ເຫັນໂຜອອກມານີ້ ໂອ້ຍ ຂະໜົມອາຍບໍ່? ແຖມ ເບຍນຳທານນີ້ ຂຸດເນາະ. ຮຽນ ຮຽນ ນ້ອງອ້າຍບາງຄົນແຖມກັບອ້າຍອີກຄົນ ນາງກະຮຽນ ນາງເຮັດເປັນນ້ອງແຖມອີກ ປີລະໄດ້ ຫຼາຍປີນ້ອງ ນັ້ນແຫຼະ ຢູ່ລະ ຈະພູດອີກ ຈະຢູ່ ວ່າມັນຕະແປມມາກເດ້. ຍົງຣອນນ້ຳນີ້ ຢູ່ລາວ ຢູ່ວຽງເດ້. ເຈົ້າ ເຈົ້າ. ໂດຍ ດຽວນີ້ນີ້ເປັນຈັ່ງໃດເນາະ? ໂອ້ ຕອນນີ້ທາງທີມງານຂອງພໍ່ແມ່ປະຊາຊົນ ຍາດຕິພີ່ນ້ອງນີ້ກະເອົາຈັກລຸດນ້ຳຢູ່. ໂດຍ ທາງປາກຖ້ຳກະຫຼຸດ ທາງຫຼັງຖ້ຳນີ້ກະຖືວ່າທາງເຂົາເຈາະອຸໂມງ ທາງບໍລິສັດຈີນເຈາະອຸໂມງນີ້ກະຫຼຸດນ້ຳຢູ່ ເປັນໃຊ້ຈັກສອງເບື້ອງເນາະລະ. ໂດຍ. ແລ້ວກໍຍັງບໍ່ເຫັນວີ່ແວວຫຍັງຫັ້ນນະ ມັນນ້ຳຫັ້ນລົງແລ້ວກໍລົງຈຳນວນໜຶ່ງ ຈຳນວນໜຶ່ງກໍຍັງຢູ່ໃນຖ້ຳຫັ້ນເນາະ ຖືວ່ານ້ຳມັນຍັງບໍ່ທັນແຫ້ງ. ມັນເປັນອຸໂມງແມ່ນບໍ່ ທີ່ວ່າເຈາະໄປຂຸດຄຳແມ່ນບໍ່? ແມ່ນແລ້ວ ມັນເປັນຖ້ຳເນາະ ມັນເປັນຖ້ຳ ເປັນຖ້ຳອັນນ່າ ແບບວ່າເປັນຖ້ຳຫີນນະ ມັນເປັນຮູ ເປັນຖ້ຳເຂົ້າເມືອຮູນ້ອຍໆນີ້ນະ ຄັນຄົນໃຫຍ່ຄົນອ້ວນນີ້ຈະເຂົ້າບໍ່ໄດ້ເນາະ. ເອົາງ່າຍໆ ພໍລົມຄົນເຂົ້າ. ແມ່ນແລ້ວ ແມ່ນແລ້ວ. ດຽວນີ້ນີ້ ທາງບ້ານນີ້ ຫຼືວ່າທາງບໍລິສັດເພິ່ນຢາກໃຫ້ຈຸເຮົາລົງໄປຊ່ວຍບໍ່? ອັນນີ້ນີ້ກະຢາກໃຫ້ມາຊ່ວຍຫັ້ນແຫຼະ ແຕ່ວ່າຢາກຖາມທາງໜ່ວຍກູ້ໄພເຮົານີ້ແຫຼະ ການມາຊ່ວຍນີ້ນະ ມັນ ອັນນັ້ນນະ ຊິແນະນຳໃຫ້ຟັງກ່ອນເນາະ ເພາະວ່າ ໂດຍ. ຖ້ຳຫັ້ນນະ ມັນບໍ່ແມ່ນເປັນຖ້ຳໃຫຍ່ໃດ ມັນເປັນຮູ ເປັນຮູນ້ອຍໆ. ໂດຍ. ແຕ່ວ່າຄົນໃຫຍ່ນີ້ແຫຼະ ມັນເຂົ້າບໍ່ໄດ້ ແຕ່ວ່າຄົນຈ່ອຍ ຄົນອັນນັ້ນທຳມະດານີ້ແຫຼະເຂົ້າໄດ້ ເຂົ້ານີ້ກະຄ່ອຍຄານເຂົ້າເມືອນີ້ນະ ຄ່ອຍຄານເຂົ້າໄປນີ້ນະ ແລ້ວແບບວ່າ ຄືກັບຮຽນການທະຫານນີ້ນະ ແບບເຮົາຄານເຂົ້ານີ້ນະເນາະ. ໂດຍ. ປະມານ ເຮົາຄານເຂົ້ານີ້ປະມານຢູ່ອັນນ່າ 100 ປາຍແມັດ. ທີ່ເຂົ້າໄປແມ່ນບໍ່? ແມ່ນ ແມ່ນ ເຂົ້າໄປປະມານ 100 ປາຍແມັດແຫຼະ ມັນຈະມີນ້ຳ ມັນຈະມີນ້ຳເປັນຂັນ. ມັນເປັນໂຫງບໍ່? ເປັນ ແມ່ນ. ໂດຍ. ໂຫງໃຫຍ່ກໍມີ ໂຫງໃຫຍ່ກໍມີ ແຕ່ວ່າມັນໄປຊ່ວງເລີຊ່ວງໜຶ່ງ ມັນກໍມີໂຫງໃຫຍ່. ໂດຍ. ແລ້ວບັດນີ້ນ້ຳຫັ້ນມັນຕັນເປັນຈຸດເປັນຈຸດໄປນະ ນ້ຳອຶ່ງເປັນຈຸດເປັນຈຸດໄປຫັ້ນນະ. ໂດຍ. ມັນມີຢູ່ປະມານສີ່ຫ້າຈຸດນີ້ ນ້ຳອຶ່ງຫັ້ນນະເນາະ. ໂດຍ. ແລ້ວບັດນີ້ທາງທີມງານຂອງປະຊາຊົນແດ່ ແລະ ທາງໜ່ວຍງານຂອງເມືອງແດ່ ທາງແຂວງກໍມາຊ່ວຍດູດນ້ຳໝົດມື້ແຕ່ເຊົ້າ ປານນີ້ຍັງບໍ່ເຫັນວີ່ແວວຫຍັງຫັ້ນນະ ແລະ ອັນນັ້ນ ຢາກປຶກສາໃຫ້ຮັບຮູ້ວ່າ ໂດຍ. ລາຍການມານີ້ຫັ້ນນະເນາະ. ໂດຍ. ທາງທີມງານກູ້ໄພເຮົານີ້ມັນ ລາຍການເອົາ